ທັກທາຍສະບາຍດີທຸກໆຄົນ FC ບໍ່ວ່າຢູ່ຕ່າງປະເທດ ຫຼື ໃນປະເທດກໍດີເນາະ. ມື້ນີ້ກະນາຍພານຊິໄປພູຕໍ່ນະ ຫຼັງຈາກທີ່ລົງມາໄດ້ມື້ໜຶ່ງ ຄືລົງມາມື້ວານນີ້ທຸກຄົນມາຮອດ. ແຕ່ມື້ນີ້ກະພານເຄນເພິ່ນມາສູ່ວ່າຊິໄປເອົາເຜິ້ງ ແຕ່ຮັງເຜິ້ງກະບໍ່ໄດ້ນະທຸກຄົນ ຮັງເຜິ້ງເຂົາຊຸກ່ອນ. ພໍດີນ້ອງຊາຍຄືພານຮຽງເນາະ ເພິ່ນໂທມາວ່າຂຶ້ນພູເດີອ້າຍ ເພິ່ນວ່າ ເລີຍຊວນກັນໄປນີ້ແຫຼະ. ສ່ວນພານເຄນເພິ່ນກໍນັ່ງຢູ່ນີ້ ກຳລັງຊິຕຽມຂອງທຸກຄົນນີ້. ພານເຄນເພິ່ນກໍນັ່ງ ສະບາຍດີ ໄປນຳກັນ. ແລ້ວກໍຊິພາກັນໄປສູ່ພຸ້ນແຫຼະ. ພານຮຽງເພິ່ນຖ້າຢູ່ອັນນັ້ນນະທຸກຄົນ ຖຽງພານໃຫຍ່. ແຕ່ສ່ວນບ່າວແຫຼເອງກໍຍັງຊິໄປອັນນັ້ນນະ ໄປເອົາເຂົ້າຢູ່ເຮືອນແມ່ບ່າວແຫຼຢູ່ໂພນສູງນະ ເພາະວ່າຕອນນີ້ກໍຢູ່ຖຽງບ່າວແຫຼນະ. ກຳລັງຊິຕຽມເຄື່ອງຂອງໄປໃຫ້ເພິ່ນຕຽມຖ້າທາງນະ ເພາະວ່າເວລາຕອນນີ້ກະຊິເຂົ້າ 2 ໂມງແລ້ວນະທຸກຄົນ ມັນຊິຄ່ຳ ຝົນກໍຕົກ ກໍເລີຍບໍ່ໄດ້ອອກງ່າຍນະ. ຈັກມື້ນີ້ຊິໄດ້ແຂ່ງຝົນຢູ່ໃສອີກມື້ນີ້ທຸກຄົນເອີຍ. ແຕ່ກໍຊິຫ້າມເຮົານຳທາງເນາະ ບໍ່ ແມ່ນ ຢ້ານຫ້າມນຳທາງ. ແຕ່ມື້ນີ້ຫາລອດຄືຊິບໍ່ໜາວ ຕຽມກັບໄຟໄວ້ຖ້າແລ້ວມື້ນີ້. ໂອ້ຍ ໄປຫວ່າງຢານີ້ຝົນຕົກຫ້ຳທຸກຄົນເອີຍ ເກືອບບໍ່ລອດ ເກືອບແຂງນຳທາງ. ຝົນຫຍັງກະເດຍກະດໍນີ້ກະຊິຄືກັນບໍ່ຈັກ ກະບໍ່ຮູ້ເນາະ. ໄປລຸ້ນກັນວ່າຊິຕົກຫ້ຳຢູ່ໃສມື້ນີ້. ຖ້າຝົນບໍ່ຕົກຫ້ຳກະ ໂອ້ຍ ດີຫຼາຍເຕີບທຸກຄົນ. ກະບ່າວແຫຼມາຮອດນາແມ່ບ່າວແຫຼເປັນທີ່ຮຽບຮ້ອຍນະ ກະຊິໄປຕຽມກັບເຂົ້າກັບນ້ຳຢູ່ຖຽງເພິ່ນກ່ອນນະທຸກຄົນ. ຕອນນີ້ກະຄືຈອດລົດໄວ້ ເພາະວ່າລົດມັນເຂົ້າຍາກນະ ຂີ້ຕົມ. ບ່າວແຫຼອອກມາແຕ່ນາບ່າວແຫຼເອງກະ ບ່າວແຫຼກະມາຕຽມຢູ່ພີ້ນະ. ສ່ວນໂຕນີ້ກະຊິເປັນຖົງຕະປູ ຊິໄປຕີຫ້າງນະລອບນີ້. ບ່າວແຫຼວ່າຊິໄປເຮັດຫ້າງ ເພາະວ່າລອບນີ້ກະຊິໄປຢູ່ຄືບ່າວຮຽງນະ ແລ້ວກະບ່າວເຄນ ບ່າວແຫຼເອງ ສາມຄົນນະທຸກຄົນ. ໃນທີມງານຊິໄປລອບນີ້ກະຄືມາຕຽມເປັນກາເຟ ຕະປູ ເຂົ້າກິນເນາະ ທີ່ວ່າຊິຕຽມຂຶ້ນພູນະໃນລອບນີ້. ແຕ່ວ່າຊິຕັກເວລານີ້ກະ 2-3 ໂມງແລ້ວເນາະ ຢ້ານມັນຄ່ຳທາງນະ ເຮົາຊິບໍ່ມີເວລາໄປນັ່ງນະທຸກຄົນນະ. ໄປຫາເອົານ້ຳໝົກນ້ຳມັນໄປໃສ່ລົດ ພ້າວ ເພາະພານເຄນເພິ່ນກະຍັງຖ້າ ພານຮຽງເພິ່ນກະຊິຖ້ານະທຸກຄົນ. ໄປ ພ້າວທຸກຄົນ ຢ້ານຝົນຕົກຫ້ຳທາງອີກກະບໍ່ຮູ້ເນາະມື້ນີ້ເນາະ. ໄປ ໄປນຳກັນ. ນີ້ກະຄືເຂົ້ານາແມ່ບ່າວແຫຼນະ ກະຖືວ່າງາມນະທຸກຄົນ ປີນີ້ເຂົ້ານາຫວ່ານເພິ່ນ. ເຮືອນພານໃຫຍ່ພຸ້ນ ນັ່ງຫຼິ້ນໂທລະສັບຢູ່ນີ້. ເປັນໃດເຮີ້ຍ ມື້ວານຮອດຈັກໂມງ? ພໍດີວິດພູບໍ່ຄ່ຳ. ຂາກັບຫັ້ນໃດ ມານອນຍາມຄືນຊ້ຳຕາຍເລີຍ. ບໍ່ວ່າແລ້ວເວີຍ ໂພດອີ່ຫຼີ ໄປທ່ຽວໄປທ່ຽວມາ ເລັ່ງເຕັມທີ່ແລ້ວເນາະ. ເບິດເທົ່ານັ້ນ ຢ້ານມັນຄ່ຳເດ້ເວີຍ ຍ່າງຄົນດຽວ. ວ່າ ຢ້ານຜີ ກໍໄປຢ້ານຜີ. ວ້າຍ ຄືໄປອີກ ຝົນຕົກຫ້ຳຢູ່ໃສ? ບໍ່ມີຝົນນະ. ຢູ່ບ້ານຄືມີກະຊັ້ນ. ໂອ້ຍ ຢູ່ພູບໍ່ໄດ້ຕົກເດີວານນີ້. ບໍ່ ເຮົາຫັ້ນໄຄແຕ່ວ່າເມືອຮອດພຸ້ນ ຝົນຫ້ຳ. ໂອ້ ບໍ່ຢູ່ເນາະ ໄປອີກເນາະ. ໂອ້ຍ ໄປບໍ່ທັນໄດ້ເຕັມທີ່ ມີໃຜຢູ່ເຮືອນ. ໂອ້ ນີ້ແມ່ອູໄປໃສ? ແມ່ອູໄປຫາໝໍນະ. ແມ່ອູບໍ່ສະບາຍຢູ່ບໍ່? ຊ່ວງເຊົ້າໄວໆເຮີ້ຍ ຊິໄດ້ ບໍ່ໄດ້ຮ່ວມທາງກັນເຖິງໄດ້ເຮົານີ້. ເອົາອີກແລ້ວໄດ໋ບາດນີ້. 3 ເດືອນແລ້ວເດ້ນີ້ ບໍ່ໄດ້ຂຶ້ນຮ່ວມກັນນີ້ເຮົາ. ຂ້ອຍກະເດືອນໜຶ່ງບໍ່ໄດ້ຂຶ້ນກັບທີມງານ ກຳລັງຊິໄປແລ້ວນີ້. ຈະໄດ້ເຂົ້ານ້ຳຢູ່ພຸ້ນງາມ ແຕ່ວ່າ ກຳລັງດຳແລ້ວ ບໍ່ແມ່ນວ່າງາມ ບໍ່ທັນຮູ້ດອກວ່າງາມຫຼືບໍ່ງາມ ດຳແລ້ວວ່າ ຝົນບໍ່ຕົກບໍ່ ຄືໄດ້ດຳຫຼ້າ? ແມ່ນ ດຳຫຼ້າ ຝົນມັນບໍ່ຕົກ. ທາງເຮົາຕຽມຖອກກັນເນາະ ຕຽມບໍ່ເຮັດເຂົ້າເໝົາທາງເຮົານີ້. ມາອີກເທື່ອໜ້າໄດ້ກິນເຂົ້າເໝົາເລີຍເດ້ນີ້. ແມ່ນ. ໄປ ມີແຕ່ວ່າລຸຍເຮົາ ລຸຍ ລອບນີ້ສາມຄົນເດ້ເນາະ. ແມ່ນ. ໄປ ສາມຄົນກະພໍດີສາມຄືນເນາະ ໄປລຸ້ນກັນ. ເຮົາກະອອກຈາກຖຽງພານໃຫຍ່ເປັນທີ່ຮຽບຮ້ອຍນະ ເດີນທາງຂຶ້ນພູ ພ້ອມພານຮຽງ ພານເຄນກະຊິໄປພໍດີສາມຄົນ. ເຮົາກະມາຮອດຕີນພູເປັນທີ່ຮຽບຮ້ອຍເນາະ ເວລາກະປະມານ 3 ໂມງເຄິ່ງນະທຸກຄົນ ຍັງຢູ່ຕີນພູຢູ່ມື້ນີ້. ເອົາ ບືນ ຫຼັງຈາກທີ່ເຮົາເຊົາເມື່ອຍກະຍ່າງຂຶ້ນພູຕໍ່ນະ. ຍາມມັນ ຕອນນີ້ເຮົາກໍຂຶ້ນມາຮອດຫຼັງພູເປັນທີ່ຮຽບຮ້ອຍນະ ກໍຄືຍ່າງຂຶ້ນຮອດກ່ອນພານເຄນ ແລ້ວກໍພານຮຽງນະ. ນາຍພານຊິມານັ່ງຖ້າກ່ອນຊົ່ວຄາວທຸກຄົນ ແຕ່ຊ່າງເພິ່ນຂຶ້ນມາບ້ານໄດ້ຄືນດຽວລອບນີ້ ຂຶ້ນມາລອບນີ້ກໍສາມຄົນນະທຸກຄົນ. ຮຽງກຳລັງບືນທ່າຂຶ້ນມາ. ໂອ້ ເປັນໃດ? ໂອ້ ເມື່ອຍກວ່າເກົ່າ. ເຖິງອັນເນາະ ບໍ່ໄດ້ຂຶ້ນນີ້ເມື່ອຍ. ໃຊ່ ເຮົາກະວ່າຈັກຄືນນະພານຮຽງ? ປະມານສາມ ສາມຄືນເນາະ. ສູງສຸດແມ່ນຊັ້ນຊະ. ໄປມື້ນີ້ເຮົາພັກຖຽງນ້ອຍກ່ອນໄດ້ເນາະ. ຫາຢູ່ຫາກິນຢູ່ສາຍຖຽງນ້ອຍ ຈັ່ງວ່າກັນໃໝ່ເນາະ. ແມ່ນໆໆ ຖ້າພໍຢູ່ກະຢູ່ ຖ້າບໍ່ພໍຢູ່ກະຍ່າງ. ພັກຜ່ອນເປັນທີ່ຮຽບຮ້ອຍກະຕຽມໂຕທຸກຄົນຫັ້ນເດ້. ຮອດດ່ານເໝັ້ນເປັນທີ່ຮຽບຮ້ອຍນະ. ບິ່ງພຸ້ນ ມືດຟ້າມືດຝົນມາອີກແລ້ວທຸກຄົນເອີຍ. ຮອບນີ້ຖືວ່າຝົນຕົກ. ຕອນນີ້ກໍຮອດຖ້ຳດານໝີ້ນີ້ນະ ຊິເກັບສະບຽງເຂົ້າກະຖົງໃສ່ຢ່າງດີນະ ວ່າຝົນນີ້ເລີ່ມມາແລ້ວທຸກຄົນ. ຊິຈ້າວວ່າມືດແລ້ວ. ຫຼັງຈາກທີ່ເຮົາຜ່າຝົນມາກະພໍຂ້າມໄດ້ຢູ່ແລ້ວ ນ້ຳລະຫາງໃຫຍ່. ຕອນເຮົາກະຊິຟ້າວຂ້າມ ເພາະວ່າເລີ່ມມືດແລ້ວນະ. ຕອນນີ້ມັນກໍ 6 ໂມງກວ່າແລ້ວທຸກຄົນ. ມີແຕ່ຊິເອົາໂຄມອີ່ຫຍັງມາຕຽມໄວ້ນະ ພໍໄດ້ເຫັນຮຸ່ງຍ່າງເມືອຖຽງ. ເອົາຍ່າງຂ້າມຫ້ວຍລະຫາງນະທຸກຄົນ ເພາະວ່າຕອນນີ້ກະ ບ່າວແຫຼ້ກໍຍັງຢູ່ກັບພັນເຄນນະ ສອງຄົນ. ສ່ວນພັນຮຽງເພິ່ນກະຍ່າງກ່ອນນະທຸກຄົນ ເພາະວ່າຢ້ານຝົນຕົກຮຳອີກຮອບສອງ. ແຕ່ວ່າຍັງດີຢ່າງໜຶ່ງຄືວ່າ ພວກນາຍພານໄດ້ຂ້າມລະຫາງໄດ້ກ່ອນນະທຸກຄົນ. ແລະຂອງກິນໃຫ້ຜູ້ຢູ່ກ່ອນ ພານມ່ອງກັບພານທອງນີ້ແຫຼະ ເບິດມື້ນີ້. ລາບພິກຫັ້ນແຫຼະ. ໂອ້ ລາບປາ ລາບປາຫາງແດງບໍ່? ເອີ ລາບປາຫາງແດງ. ຫຼັງຈາກທີ່ມາຮອດຖຽງນ້ອຍເປັນທີ່ຮຽບຮ້ອຍ ກະຄືນແລກກະນາຍພານຊິພາພານມ່ອງ ພານເປົາໄປນະ ທີ່ວ່າຂຶ້ນມາຮອດຫຼັງພູເປັນທີ່ຮຽບຮ້ອຍ. ໄປທຸກຄົນ ໄປລຸ້ນນຳກັນທຸກຄົນວ່າຊິໝານຫຼືບໍ່ໝານເນາະ ຄືນແລກຂອງນາຍພານ. ໂອ້ ແມງອັນນີ້ເຮີ້ຍ. ເອົານະ ປ່ອຍມັນໂລດ ປ່ອຍມັນໄປເນາະ. ນີ້ນະທຸກຄົນ ວ່າຊິປ່ອຍມັນໄດ້ ທີມງານເວົ້າຖືກກັນວ່າປ່ອຍເນາະ. ເອີຍ ປ່ອຍມັນໄປເອີຍ ໄປ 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 ມັນໄປແລ້ວນະ. ໄປ ພວກເຮົາກໍໄດ້ ໄປ. ເອົາ ທຸກຄົນ ພຸ້ນນະ ມັນໄປແລ້ວ ມັນເຂົ້າໄປດອນແລ້ວພຸ້ນ ແລ່ນເຂົ້າໄປທາງໃນນະ. ສົງໄສຊິກັບໄປຫາແມ່ມັນນະ ບໍ່ກັບໄປຫາແມ່ກະສອງສາມມື້ພຸ້ນແຫຼະ ຈຶ່ງຊິພໍ້ກັນກັບ. ໄປ ເຮົາກໍໄປໄດ້ບັດນີ້ ມັນໄປເຂົ້າໄປປ່າຮຽບຮ້ອຍແລ້ວກໍ ຫຼັງຈາກທີ່ວ່າໄປໃນຄືນແລກຂອງນາຍພານທີ່ວ່າຂຶ້ນມາຈາກບ້ານນະທຸກຄົນ ຍ່າງກັບພານເປົາພານທອງກະຖືວ່າບໍ່ໝານນະທຸກຄົນ. ຕອນນີ້ກະເດິກແລ້ວ ຊິກັບມານອນຢູ່ເປັນທີ່ຮຽບຮ້ອຍນະ ຖືວ່ານາຍພານນີ້ບໍ່ໝານນະ. ເປັນໃດເຮີ້ຍໂຕ ບໍ່ພໍຫຍັງຄືກັນ. ທີມງານເຮົາຄົນອື່ນເດ້ຊະ ຍັງແຕ່ເຮົາແຫຼະເນາະ ມາຮອດກ່ອນໝູ່ນີ້. ເອົາ ທຸກຄົນກະມາລຸ້ນກັນນະ ມື້ອື່ນເຊົ້າ ວ່າທີມງານເຮົາຊິໄດ້ຫຍັງມາຫຼືບໍ່ອີກ. ຖຽງເປັນທີ່ຮຽບຮ້ອຍນະ ນາຍພານພັກຜ່ອນກ່ອນ ຕອນເຊົ້າຄ່ອຍລຸ້ນກັນໃໝ່ທຸກຄົນ. ອອກໄປຫາລັດເຊົ້າ ນຳຕົ້ນບົກໆ ຫາເລາະເບິ່ງກະຮອກນະ ວ່າຫາເລາະເບິ່ງໝູກົກບົກກໍໄດ້ ສຽງໝູກິນໝາກບົກນະ. ອັນນີ້ບ່າວແຫຼ້ຊິຈອບເຂົ້າໄປກ່ອນທຸກຄົນ ເວົ້າດັງບໍ່ໄດ້ນະ ເພາະວ່າມັນຢູ່ບໍ່ໄກ. ດຽວບ່າວແຫຼ້ຈອບເຂົ້າໄປເບິ່ງກ່ອນ ຕອນເຊົ້າ ຈັກຊິໄດ້ທັບບໍ່ໄດ້ທັບ. ເຂົ້າມາຫັ້ນບໍ່ທັນມັນນະ ແມ່ນມັນບໍ່ທັນ. ໂຕໜຶ່ງມັນຊິຢືນຢູ່ນີ້ນະ ມັນບັງ ບ່າວແຫຼ້ບໍ່ເຫັນໂຕມັນຢືນຢູ່ນີ້ ຢືນຢູ່ຂ້າງໂພນໂຕນີ້ນະ. ບ່າວແຫຼ້ຄິດວ່າມີໝູໂຕດຽວນະ ເພາະວ່າເຂົ້າມາເລັງໃສ່ໂຕຂ້າງເບື້ອງນີ້ນະ ໂຕມັນກິນຂ້າງເຫງົ້າ. ພໍດີໂຕຂ້າງນີ້ເຫັນກ່ອນ ເຫັນບ່າວແຫຼ້ກ່ອນ ມັນແລ່ນໄປ. ໂອ້ ເສຍດາຍແທ້ນະທຸກຄົນ ໝູສອງສາມໂຕ. ແຕ່ບ່າວແຫຼ້ໄດ້ຍິນສຽງກິນໝາກກະບົກນີ້ ຄືວ່າກິນໂຕດຽວນະທຸກຄົນ. ພໍເຂົ້າມາເບິ່ງພຸ້ນ ໂອ້ໂຫ ຄົບ ແຕກເບິດ. ເອົານະທຸກຄົນ ຖືວ່າຂອງເຊົ້າມື້ນີ້ຫັ້ນ ບ່າວແຫຼ້ບໍ່ໝານນະ ມີແຕ່ພໍ້ ຖືວ່າເຮົາບໍ່ໄດ້ຍິງຫຍັງເນາະ ນັບແຕ່ກະຮອກກໍບໍ່ໄດ້ຍິງນະ ກໍເລີຍວ່າໄປລຸ້ນພຸ້ນແຫຼະທຸກຄົນ ໄປລຸ້ນທີມງານຢູ່ຖຽງ ວ່າເພິ່ນຊິໄດ້ຫຍັງກິນເຊົ້າເນາະ ເພາະວ່າຍັງອີກຫົກຄົນ ຄືບ່າວເຄນ ຕອນນີ້ກໍພານທອງເພິ່ນມາແລ້ວ. ເປັນໃດເຮີ້ຍ ພໍ້ຫຍັງຢູ່ບໍ່? ອໍ ພໍ້ແຕ່ກະຮອກນີ້. ໄດ້ຈັກແຕ້ມເຮີ້ຍ? ໄດ້ສອງເຮີ້ຍ. ມັນກິນຫຍັງລະ? ມັນກິນໝາກບົກ. ໂອ້ ໂຕໄປນັ່ງເຝົ້າໝາກບົກມື້ເຊົ້ານີ້. ເອີ. ໂຕບໍ່ພໍ້ບໍ່ຂະໝູ? ພໍ້ໝູໂຕໜຶ່ງ. ບໍ່ ມັນແລ່ນລັດໜ້າ. ໝູກິນຫຍັງມັນຈະແລ່ນລັດໜ້າໂຕ? ມັນກິນໜໍ່ໄມ້ໂຈດ. ໂອ້ ມື້ຄືນໄປບັດບໍ່ພໍ້ເນາະ. ຍາມມື້ເຊົ້າໄປພໍ້. ໂອ້ຍ ຄັນຖືກະບັງອັນນີ້ຫັ້ນ ຂ້ອຍຢາກມີສິດ 50-50 ຫັ້ນແຫຼະ. ອາດຈະໄດ້ນຳເລີຍ ຊິໄດ້ຖືເນາະ. ເຫັນເບິດໂຕ. ໂອ້ຍ ຈະໄດ້ຝາກທ້ອງນຳໂຕແຫຼະ. ຕອນນີ້ກະພານເຄນກັບພານຮຽງເພິ່ນມາແລ້ວພຸ້ນ. ໂອ້ ເພິ່ນໝານ. ຫຼັງໜາມສອງ ຖອກໜຶ່ງພຸ້ນ. ປ່ອຍໄປຕົວໜຶ່ງໄດ້ບັກຫຼັງໜາມນະ. ປ່ອຍໄປອີກຕົວໜຶ່ງພຸ້ນ. ວ້າວເຮີ້ຍ ມັນເຂົ້າກິນໝາກຫຍັງເຮີ້ຍ? ເດ້ ຕາມ ບໍ່ໄດ້ເຂົ້າກິນຫຍັງ ມັນແລ່ນໄລ່ກົ້ນກັນ. ໂອ້ ພານເກັ່ງໄລ່ເຕະເອົາ. ໂອ້ ປານນັ້ນພຸ້ນ. ປາ ໝານລະ ໝານລະ ທຸກຄົນເອີຍ ມື້ນີ້ພຸ້ນ ສອງອ້າຍນ້ອງເພິ່ນຈັດມາເຕັມທີ່ເລີຍ ຈົນ ບໍ່ ພຸ້ນ ເພິ່ນໄດ້ກະຮອກອີກສາມໂຕ ບ່າງໂຕໜຶ່ງ. ເຫັນຢູ່ ເຫັນຢູ່ ນົກກະບາຍອີກໄດ໋ນີ້. ພານຮຽງເພິ່ນມາຄືນດຽວນີ້ ໂອ້ ໝານຂະໜາດ. ພຸ້ນ ຫຼັງໜາມ ພຸ້ນ. ມັນແລ່ນມາສາມໂຕ ແລ່ນມາລັດທາງ ມາແລ້ວທຸກຄົນ ມື້ນີ້ຊິໄດ້ກິນຫຍັງຫຼາຍ ເຫິງອັນໃດເຮົາບໍ່ໄດ້ຮ່ວມທີມນີ້ ຊິວ່າເຂົ້າ 2 ເດືອນປາຍເນາະ ຊິເຂົ້າສາມ. ຄັກແລ້ວນະ ມາຮອບນີ້. ບາດນີ້ເຈົ້າມານີ້ ປ້າ ຈະແມ່ນເຈົ້າຈັດໃຫ້ຂ້ອຍຄັກເລີຍຮອບນີ້. ມາ ມາ ຈັບມືແດ່. ໂອ້ ນີ້ ໂອ້ຍ ສົມຂ້ອຍກວດຢາກໄປດີ ພານຮຽງຈັດໃຫ້. ຈະໄດ້ທັດຈັກໂຕເຈົ້າ? ພໍໄດ້ແຕ່ເຫັນ ບໍ່ ເຫັນຕາມັນນັ້ນແຫຼະ ເຫັນເພິ່ນຮຽກພວກນົກໜູ ພວກບ່າງ ວ່າຊັ້ນຊະ. ໄດ້ເຫັນນຳໝູ່ຢູ່ຄືສອງສາມແຕ້ມ. ບໍ່. ຢ່າງໜ້ອຍເຮົາກະ ມື້ວານຜິດຫວັງເລື່ອງເຜິ້ງເນາະ. ສອງມາກະເລື່ອງມີມ ເຮັດມີມຮ້າງເນາະ. ມີມຮ້າງ ສະກົດມີມຮ້າງ ສະນັ້ນຍັງຖາມມາໃຫ້ນະ. ນີ້ຍັງໄຄພານຮຽງຈັດໃຫ້ເນາະ ຖືວ່າ ໂອ້ຍ ຄັກຫຼາຍວ່າ. ຄືນແລກໄດ້ແປດແຕ້ມເລີຍ ສອງອ້າຍນ້ອງຈະໄປນີ້. ໂອ້ຍ ເກັ່ງໆ ມາຈັບມື. ໂອ້ຍ ຝາກທ້ອງນຳໝູ່ເຈົ້າໄດ້ຮອບນີ້ນະ. ແບບຢືນມັນເຫັນບ່ອຍນະເດີ. ຕອນນີ້ທີມງານເຮົາກໍອອກໄປຫາຟືນນະ ພຸ້ນ. ສ່ວນພານເປົາກໍໄດ້ແບກມາໜຶ່ງແຫຼະ ສ່ວນນາຍພານເອງກໍຊິໄປຄືກັນ ໄປຫາຟືນມາເຜົາໝູເຜົາອັນນີ້ນະທຸກຄົນ ເພື່ອເຮົາຊິໄດ້ເອົາລົມຄວັນ. ນີ້ກໍຍັງຫຼາຍຄືນນະທຸກຄົນ ເພາະວ່າເຮົາຊິດັງເອົາຟືນເອົາຫຍັງມາໄວ້ຫຼາຍໆ ເທິງມາເຜົາແລ້ວກໍມາດັງໄວ້ລົມຄວັນນະທຸກຄົນ ເພື່ອວ່າໃຫ້ມັນແຫ້ງ ຫຼືວ່າບໍ່ໃຫ້ມັນມີກິ່ນເນາະ ກ່ອນກັບບ້ານນະທຸກຄົນ. ຟືນກໍນາຍພານຊິມາແບກເອົາປະມານນີ້ນະ ຟືນແກນຫຼອນແນວນີ້ ໄປໄວ້ດັງນະ. ໄປທຸກຄົນ ຂໍແບກຟືນກ່ອນ. ຕຽມຟືນຕຽມຫຼົວໄວ້ຮຽບຮ້ອຍນະທຸກຄົນ. ພຸ້ນ ງານເອົາຂົນມາໄວ້ຫຼາຍພໍ. ຕອນນີ້ກະ ສ່ວນບ່າວແຫຼເອງກໍຊິເອົາອັນນີ້ແມງລັງໜາມມາຈຸ່ມ ເພາະວ່າເຫົ່າມັນຫຼາຍນະ. ປານີ້ກໍຫຼາຍນະ ພຸ້ນ ມີແຕ່ປາຢູ່ໃນນ້ຳພຸ້ນທຸກຄົນ ພຸ້ນ ພຸ້ນ ປາ ຈຸ່ມໄວ້ໃຫ້ປາມາກິນເຫົ່າມັນ ແລ້ວກໍນາຍພານຊິເອົາຂົນມັນອອກນະ ວ່ານາຍພານຊິຄົວລັງໜາມສອງໂຕນີ້. ນີ້ວິທີເອົາຂົນອອກທຸກຄົນ ມີສູດ ມີສູດ. ທີ່ເອົາຂົນລັງໜາມອອກນະທຸກຄົນ ແບບວິທີງ່າຍໆເລີຍ. ແໜ້ນຍິ່ງມັນໝຸ່ນເດີ ມັນໝຸ່ນມັນກໍອອກຍາກແດ່ເດ້ ອອກທາງຫຼັງ. ຄົວກະຮອກຢູ່ເນາະພຸ້ນ ເຜົາກະຮອກພຸ້ນ ເອົາບໍ່ໄດ້ນະ ເອົາໄປເຜົາກ່ອນທຸກຄົນ ແຫ້ງນະ ລົກຂົນບໍ່ໄດ້ນະ ໄປເຜົາກ່ອນ ວ່າດັງ. ສ່ວນພານມອງກໍເອົາກະຮອກສີ່ຫ້າໂຕໄປສຳແຫຼະ ເອົາມາຂຶ້ນຫາໜ້ອຍ. ສ່ວນພານເປົາກໍເຜົາກະຮອກບາງ ຕົ້ມບາງ ຕົ້ມບາງກັບຫຍັງເອີຍ? ມີແຕ່ບ່າງບໍ່? ໂອ້ ເຕັມໝໍ້ນະທຸກຄົນ ເທິງບ່າງເທິງກະຮອກ. ທ່ານທອງເພິ່ນຕົ້ມກິນເຊົ້ານະມື້ນີ້. ມອງເພິ່ນຂົ້ວຮຽບຮ້ອຍແລ້ວນະ ກະຮອກນີ້. ໄດ້ລອງຊີມເບິ່ງ ຕົ້ມເພຍບ່າງ ເຄີຍກິນບໍ່ທຸກຄົນ? ຕົ້ມບ່າງ ເທິງເພຍເທິງອັນນີ້ມັນ ໂອ້ ໃຜບໍ່ໄດ້ກິນ ພໍຢາກຮ້ອງຢາກໄຫ້ເລີຍທຸກຄົນເອີຍ. ທີ່ນ້ຳເພຍມັນອອກ ອັນດຽວກັນກັບເພຍອີແດງເລີຍນະ ຜົມນົວເພິ່ນ. ແຕກເລີຍ. ຈິງໆ ເຮົາເຜົາແລ້ວກໍຖອນຂົນມັນອອກອີກ ອອກເປັນຄັກນະທຸກຄົນ. ເຮົາຊິມາຖອນຂົນອອກອີກ. ເອົາໄວ້ຕາຫວານເຮີ້ຍ. ອະໄລ? ເຮົານີ້ກັບມາຄືຄືເກົ່າ. ຈົນຕື່ນ ບໍ່ຫາຊີ້ນລາຍຊະແລ້ວ. ຈາກທີ່ຂົ້ວແລ້ວນະ ອີກສ່ວນໜຶ່ງກະພານມອງເພິ່ນເອົາມາປີ້ງ ປີ້ງລາບນະທຸກຄົນ. ທີນີ້ຄືມື້ນີ້ເມນູຕອນເຊົ້ານີ້ຊິເປັນລາບ ລາບໝິ່ນ ໂອ້ ເພິ່ນປີ້ງ ແລ້ວກະຕົ້ມບ່າງ ພານທອງເພິ່ນເຮັດຕົ້ມບ່າງກັບກະຮອກໃສ່ກັນ. ມື້ນີ້ຖືວ່າອຸດົມສົມບູນນະຕອນເຊົ້ານີ້. ສ່ວນທີ່ເຫຼືອກະຊິເຮັດຂຶ້ນຮ້ານນ້ອຍເຮົາ. ຫຼັງຈາກທີ່ວ່ານາຍພານຂົ້ວແລ້ວ ໝິ່ນສອງໂຕກໍປະມານນີ້ນະທຸກຄົນ ເພາະວ່າເຫຼືອຈາກເຮົາໄປເຮັດລາບນະ. ສ່ວນລາບກະພານມອງເພິ່ນເຮັດລົ້ນຢູ່ນະ. ສ່ວນໝູນີ້ເຮົາກໍບໍ່ທັນລະຂົ້ວນະທຸກຄົນ. ໂອ້ ຍັງຄືເກົ່າຢູ່ໝູນີ້. ແລ້ວກະສ່ວນກະຮອກກະເພິ່ນຕຽມໄວ້ພຸ້ນລະເດ້. ໂອ້ ຢູ່ກະຊາມພຸ້ນ. ໂອ້ ຕຽມໄວ້ນຳນົກໜູ. ສ່ວນທີ່ເຫຼືອບ່າງກະເພິ່ນເອົາໄປລາບເນາະ ລາບໃສ່ແຕ່ລະນັ້ນແຫຼະ ແຕ່ບ່າງກັບກະຮອກອີກໂຕໜຶ່ງ. ແລ້ວກະຊິມີລາບໝິ່ນມື້ນີ້ ຖືວ່າເມນູມື້ນີ້ຫັ້ນອຸດົມສົມບູນນະທຸກຄົນ ຖືວ່າມີຫຼາຍຢ່າງ ເຮົາກໍຊິເລືອກກິນບາງຢ່າງນະທຸກຄົນ. ໄປພານມອງ ເຜື່ອຫຼາຍຄົນເນາະ. ແລ້ວລະໄດ໋ນີ້ ແລ້ວລະບໍ່? ລໍຊົກເລີຍ. ເອົາໃນສາຍພັນ ຈະກ້ອຍຫຼືລາບນີ້? ເຂົາເອີ້ນກ້ອຍກໍແມ່ນ ກ້ອຍໝິນເນາະມື້ນີ້ເນາະ ເມນູກ້ອຍໝິນກັບລາບບ່າງ ຕົ້ມບ່າງ. ເອົ້າ ທຸກຄົນ ຖືວ່າຮຽບຮ້ອຍແລ້ວ. ເບິ່ງຊິຊີມພຸ້ນ ມີຮອດລູກໂດດໄດ້ເພິ່ນໃສ່ໄວ້. ບົກຈະເອົາໄມ້ຫຍັງ ທຸກຄົນ ກິນເຂົ້ານຳບ່າວແຫຼຊ່ວງເຊົ້ານີ້ ກັບພ້ອມທີມງານນີ້ມາ ກິນກ້ອຍ ກ້ອຍໝິນ ກ້ອຍໝິນນະ ພ້ອມກັບຕົ້ມບ່າງ ຕົ້ມເຄື່ອງໃນພຸ້ນ. ນີ້ ອັນນີ້ກໍຖ່າຍເອົາເຖິງບໍ່ໄດ້ອີກ. ນີ້ ມາ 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 ທຸກຄົນ ຊີມພຸ້ນ ລູກໂດດກໍມີ ຜັກກໍມີພ້ອມ. ສ່ວນນີ້ຄືຜັກໃບມະກອກ ໃບອ່ອນບໍ່ມີບໍ່? ກິນຄູ່ມື້ຫຼາຍ ມີແຕ່ໃບແກ່ ໃບອ່ອນບໍ່ມີບັດນີ້. ແຫະ ພານເຜິ້ງມາກິນເຂົ້າຢູ່ດີບໍ່? ແຊບບໍ່? ສ່ວນທີມງານເຮົາມື້ນີ້ກະເຈັດຄົນນະທຸກຄົນ ກິນເຂົ້າເຊົ້າ. ອອກຫູເລີຍບັດນີ້ ແນວບໍ່ເຄີຍໄດ້ກິນກໍໄດ້ກິນບາດນີ້ ຕົ້ມບ່າງ. ເອົາ ທຸກຄົນ ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກະຊິມາເອືອບ ຄືກະຮໍ້ຂຶ້ນຫິ້ງນະ ລົມຄວັນ ແລ້ວກະເປັນຕົວໝິ່ນນະ ທີ່ວ່ານາຍພານໄດ້ຄົວໄວ້ ກະຊິມາເອືອບ ເອືອບແລ້ວຈະຂຶ້ນລົມຄວັນ ແລ້ວກະຊິໄປຄົວອັນນັ້ນຕໍ່ ຄົວໝາກເວີນ້ອຍນະ ວ່າທີມງານແຕ່ລະຄົນກະລໍກັນຢູ່ ເພາະວ່າຍັງ ອັນນີ້ນະທຸກ ເອົ້າ ໂອ້ຍ ຕອນນີ້ກະຄືນາຍພານໄດ້ອັນນັ້ນຮຽບຮ້ອຍນະ ກະຊິຖ້າແຕ່ມາອັນນີ້ ຊ່ວງນີ້ກະຊິຈຸ່ມໄວ້ນຳລະ ຈຸ່ມແລ້ວກະຊິເອົາຂຶ້ນເລີຍນະທຸກຄົນ ເອົາຂຶ້ນໄປ ເພາະວ່າເວລາເຮົາມັນກະຊິຈັນຈອກມາຄ່ຳ ເຈົ້າຊິບໍ່ໄດ້ໄປນັ່ງ ຫຼືວ່າໄປລັດຄືເກົ່ານະ. ບໍ່ ເພາະວ່າສາຍສາກຂ້ອຍແຕ່ວ່ານີ້ ເອົາຕົວໜັງໃສ່ກ່ອນເນາະ. 3 ລ້ານປາຍ ປະມານ. ໄປໄວຂະໜາດ. ຕອນນີ້ກໍຄືມີແຕ່ຊີ້ນໝິ່ນນະ ທີ່ຄົວເອົາຂຶ້ນມາຫັ້ນໜ້ອຍກ່ອນ ແລ້ວກະມີກະຮອກກັບນົກນະທຸກຄົນ ທີ່ເອົາຂຶ້ນ ແຕ່ວ່າຫັ້ນໜ້ອຍເຮົານີ້ກະຖືວ່າຢາກເຕັມແລ້ວນະ ກະຊິຍັງຢູ່ໝາກເວີອີກຈັກໜ່ອຍ ໝາກເວີນ້ອຍເຮົາ ຊິໄດ້ຄົວເອົາຂຶ້ນມາເຮັດ. ຕອນນີ້ຄືວ່າແລ້ວໄປອີກຢ່າງໜຶ່ງນະທຸກຄົນ ຖ້າອີກຈັກໜ່ອຍ ເຮົາກໍຊິເຮັດແລ້ວນີ້ ເຮົາກໍຊິໄດ້ຢູ່ພັກຜ່ອນຈັກໜ່ອຍ ກໍຊິໄດ້ໄປຫາຢູ່ຫາກິນແຍກຍ້າຍກັນໄປອີກນະທຸກຄົນ. ສ່ວນຜູ້ຢູ່ເຝົ້າກໍຊິມີເພິ່ນເອົາ ຕຽມທຳການເຜົາໝາກຖອກນ້ອຍນະທຸກຄົນ ໝາກຖອກປະມານ 15 ໂລນີ້ມາ. ສຸດຍອດເລີຍ ພັນແຫຼເຮົາ. ນີ້ກູ ຜູ້ພານເຄນເນາະ. ກວດສອບ ຄັນເອົາໃສ່ແມ່ກ່ອນກໍຊິປະມານ 40 ໂລ 50 ໂລ. ເອົາ ພິກຂຶ້ນ. ໂອ້ຍ. ໂອ້ ເອົາຂຶ້ນມາ ເອົາຂຶ້ນມາ. ຄືໃຫຍ່ແທ້ເວີຍ. ເຈົ້າໄດ້ບາດປັບ ເອົາ 20 ຂຶ້ນພຸ້ນແລ້ວ. ນີ້ ນີ້ຄິວໃສ່ນ້ຳນະ. ໂອ້ ເລືອດ ຢາງມັນອອກເບິດບໍ່ນີ້? ນະ ເພິ່ນວ່າມີດໝໍ. ໄປຄືເຈີໄປກໍມາກິນກັບໄມ້ນັ້ນ ບໍ່ທັນໄດ້ພໍກອງສອງກອງຊ້ຳ ຂຶ້ນຈະໂດດມາເລີຍ ມາເລີຍວ່າຊັ້ນ ໄດ້ໝູຊ່ຳນັ້ນພູມໃຈ. ບໍ່ເອົາຊ້ຳໄມ້. ຍັງ 21,000. ນີ້ໂປຣດິວເຊີ ແມ່ນບໍ່ເພິ່ນ ໂປຣດິວເຊີ ອີຫຍັງສັກຢ່າງ. ໝໍນີ້ບໍ່ເຫັນບໍ່ເຂົາເຮັດ. ທີມງານກໍໄດ້ຊຳແຫຼະລຽບຮ້ອຍແລ້ວ ກໍມາຫ້ອຍແລ້ວບັດນີ້ ນະ ສ່ວນຫຼາຍແຕ່ວ່າບໍ່ໄດ້ຜ່າ ຫ້ອຍຕາກແດດ ດຽວເນາະ. ຕັບມັນມາແຕ່ພິດ ສ່ວນໜັງກອບກໍ ມັນບໍ່ ມັນຢາກເປັນຄືຕັບເປັນຊານນີ້. ເອົາກະດູກເວີໜ້ອຍນະ ເອົາຂຶ້ນຍິງຕໍ່ທຸກຄົນ ເພາະວ່າກະຮອກ ແລ້ວກະຊີ້ນໝິ່ນນີ້ກໍເລີ່ມມັງແດ່ຈັກໜ່ອຍນະ ແຕ່ວ່າບໍ່ຖືວ່າແຫ້ງນະທຸກຄົນ ຄ່ອຍໄປເລື້ອຍໆ ຄ່ອຍອຸ່ນໄປເລື້ອຍໆ ຄືຊິແຫ້ງຄ່ຳໆ ຄວັນ ຄ່ອຍແກະ ຄ່ອຍແກະ ຄ່ອຍດຶງ ຄ່ອຍຂຸດ ຄ່ອຍຄົ້ນ ຄ່ອຍຄ້ຳ ໃຫ້ຄ່ອຍທຳ ຄ່ອຍສ້າງ ຢ່າວາງໃຈ ໃຫ້ຄ່ອຍແລ່ນ ໃຫ້ຄ່ອຍແກະ ຄ່ອຍໄງ່ ຈັ່ງຊິໄດ້ຕອນຄ່ຳ. ຕາມພາສາຂ້ອຍເລີຍ ໂອ້ ເຮົາຢາຍຫັ້ນນະ ຄວາມໝາຍ ແຕ່ຄືວ່າຂ້ອຍກໍບໍ່ເຄີຍ ບັດຍາມເຮົາຢາຍ ເຮົາກໍຍົກຂຶ້ນ ມັນກໍເລື່ອນໄປຄືເກົ່າ. ແທ້ໆ. ໂອ້ ຟາງເສຍງນີ້ຫອມກຸ້ນ ຫອມເລີຍ. ນ້ຳບາດບໍ່? ຫົວຕົກ. ໃນ ໄດ້ 52 ນະ 52 ຕອກນະທຸກຄົນ ແລ້ວທັງເທິງກໍເຕັມນະ ເພາະວ່າຢູ່ໃນຖັງກໍຍັງອີກນະ ຢູ່ຖັງ. ພະນຽງ ເຈົ້າເຮັດຫຍັງພະນຽງ? ຜັກສົ້ມຊີ້ນ ສົ້ມຊີ້ນ ສົ້ມຊີ້ນສັນມັນ. ໂອ້ ພະນຽງເພິ່ນຜັກອັນນີ້ນະ ເຮັດສົ້ມໝູປ່າ ເຮັດສົ້ມໝູປ່າເມືອ ເອົາໄວ້ເຫິງກໍຢ້ານມັນເປັນແນວອື່ນເນາະ. ຖ້າເຮັດຫຼອດກໍມັນຊິບໍ່ແຊບນະ ເຮັດສົ້ມນີ້ໄຄແນ່ ພໍໄດ້ເມືອຝາກລູກຝາກເມຍຢູ່ບ້ານນະທຸກຄົນນີ້. ຂອງແຊບເລີຍເດ້ນີ້ ແບບແມ່ນ ເຖົ້າຍ່ອງເລີຍເດ້ນີ້ ບໍ່ວ່າເລີຍ. ຈັ່ງໃດອັນນີ້? ຂ້ອຍວ່າຊິກ້ອຍຫັ້ນແຫຼະ ແຕ່ວ່າມັນຊິເປັນຄືຕາມທີ່ເພິ່ນພາເຮັດຈັ່ງບໍ່ແຫຼະ ປານໃດ. ກ້ອຍຊີ້ນໝູປ່ານີ້ນະ? ແມ່ນ ປົກກະຕິເພິ່ນຊິຜັກນີ້ ຂ້ອຍ ຄືຕອນໃຫຍ່ຂອງເຈົ້າ ຂ້ອຍຊິຊອຍ. ບໍ່? ເອີ ໂອ້ ຂ້ອຍຄິດວ່າ ຖືວ່າເຮັດແບບໃໝ່ເນາະ. ແມ່ນ ເພາະວ່າຜັກກະເພິ່ນພາກິນມາແລ້ວ ກໍເລີຍຢາກເຮັດແປກໆອີກ ເຮັດແບບແປກໆເນາະ. ໂອ້ ເອີ ເອົາ ລອງໆ ຄັນຊັ້ນຂ້ອຍກໍຈະເຮັດແລ້ວ ຂ້ອຍກໍຊິໄດ້ກິນນຳກັນຫັ້ນແຫຼະ. ເອີ ລອງເບິ່ງນຳກັນຫັ້ນແຫຼະ. ນີ້ ປີ້ງທາເກືອ ແມ່ນ ໝັກປາແດກ ຄົບເລີຍ. ເຈົ້າຊິໝັກຈັກນາທີ ສູດເດັດເຕັມຕົ້ນຕຳລັບ. ໂອ້ຍ ຢາກຍາມໃດຟາດເລີຍ. ໂອ້ຍ ກິນເຂົ້າແລງນຳກັນ ກິນເຂົ້າຊອຍ ຊອຍຈຸຂອງບ່າວເຄນເພິ່ນເຮັດນະ ພານເຄນເພິ່ນເຮັດ. ສ່ວນຕົວນີ້ກະຊິເປັນ ມາທຸກຄົນ ຕັ້ງແຕ່ເຊົ້າພຸ້ນ ເຮົາຊິກິນເຂົ້າຕົວນີ້ລະກະຊິໄດ້ພັກຜ່ອນ. ມາທຸກຄົນ ກິນເຂົ້ານຳກັນນີ້ ຊອຍຈຸນີ້. ນີ້ ມາເດີ FC ທຸກຄົນ ກິນເຂົ້າແລງນຳກັນ ນຳພານແຫຼເດີ. ກິນກ່ອນ ຊິໄປຫາ ບໍ່ແມ່ນນາງກອບນະ ຄ່ອຍກອບໄປໄດ້ດອກ ໜຽວໆ ຈັກໜ່ອຍນີ້ກ່ອນ. ພານເຄນເພິ່ນໃຫ້ມານີ້ ມາເດີ FC ທຸກຄົນ ບໍ່ວ່າຢູ່ໃນປະເທດ ຫຼື ຕ່າງປະເທດ ຢູ່ໃນປະເທດໄທຄືກັນເນາະ. ເອົາເດີ ກິນເຂົ້ານຳນາຍພານເດີ. ນີ້ ໜັງກອບໝູ. ຫຼັງຈາກກິນເຂົ້າກິນນ້ຳແລ້ວກະ ຄລິບນີ້ກະບ່າວແຫຼຂໍຈົບພຽງເທົ່ານີ້ເນາະ. ກາບທັກທາຍສະບາຍດີທຸກໆຄົນນະ ແລະ FC ທຸກໆຄົນທີ່ເຂົ້າມາຕິດຕາມ ແລະ ເປັນກຳລັງໃຈໃຫ້ບ່າວແຫຼຄົນຫາກິນນະທຸກຄົນ.